ກະດີ ອາກາດເຢັນເນາະ. ແລ້ວເຮົາຊິເຂົ້າໄປເບິ່ງນຳກັນເນາະວ່າຜາສ້ວມຫັ້ນມີຫຍັງແດ່. ໄປ ໄປນຳກັນເດີ. ແລ້ວນົກບົກເຮົາຂາຍໂລເທົ່າໃດ? ໄປຂາຍ ແມ່ນ ໂລໜຶ່ງ 50 ຂາຍໂລ 50 ເບິ່ງໂລ 25 20 ພັນກະຂາຍ. ແມ່ນ ຕື່ນມາ ໄປເອົາເອງບໍ່ເພິ່ນ? ເພິ່ນມາຂາຍ. ໂອ້ ເຮົາຊື້ເປັນອັນນີ້ ຊື້ເປັນໂລມາຂາຍ. ເຮົາຊື້ນີ້ແມ່ນວ່າອັນນີ້ເລີຍບໍ່? ໂອ້ ຂາວໆເນາະ. ປີໜຶ່ງ. ເອົາ ເຮົາຊື້ນີ້ເຮົາກະເອົານ້ຳຢອດ. ຄັນມີກະນ້ຳຢອດກະໄດ້. ຖົງເທົ່າໃດຊັ້ນ? ງາປາກະກິນບໍ່? ມັນຫຍາບຕົວນີ້ ມັນ ຜູ້ໃດກະມາກວ່າອີກ. ທຸບນີ້ກະຍາກບໍ່? ຍາກ ກະມັນຍາກ. ໂອ້ ຍັງໜ້ອຍຂ້ອຍຜ່າເອົາ ຜ່າເອົາ ເຈັບ ຜ່າຟັນມືຂ້ອຍ. ເບື້ອງດຽວບໍ່? ຮະ? ເບື້ອງດຽວ. ແຕ່ວ່າເຮົາຜ່າສີດຳ ຜ່າມັນກະເຂົ້າມາທາງ ຂ້ອຍກະເຮັດແນວນັ້ນ ກະດຽວນີ້ອັນ ບ້ານຜູ້ກີມ ເບື້ອງດຽວເລີຍເດີ. ໂອ້ ເຂົາ ໂອ້ ເຂົາບໍ່ເປັນ ຂ້ອຍເອົາສົນ ຕັດມື ເຂົາບໍ່ເປັນຄືກັນ ເຂົາເຮັດໄວເລີຍເດີ. ໂດຍ ຜ່າເບື້ອງດຽວ. ນີ້ຂົວຂ້າມເນາະ ຂົວຂ້າມຜາສ້ວມເນາະ ຈາກຝັ່ງນີ້ ຈາກຝັ່ງບ່ອນເຮົາຈອດລົດເນາະ ໄປຫາຝັ່ງຂ້າງນັ້ນ. ເຮົາຕ້ອງເປັນມືກ້ອງເອງເນາະ ເພາະວ່າເຮົາບໍ່ທັນມີມືກ້ອງ. ເບິ່ງບັນຍາກາດທາງຝັ່ງ. ທາງຝັ່ງ ແລ້ວເຮົາລົງໄປທາງລຸ່ມ ທາງລຸ່ມ ແລ້ວມັນຊິມີນ້ຳຕົກທາງລຸ່ມ ບ່ອນທີ່ມີຄົນຫຼາຍໆເນາະ ເຂົາເຈົ້າທາງຝັ່ງ. ຈັກໜ້ອຍດຽວເຮົາໄປເບິ່ງກັນ. ຕອນນີ້ເຮົາມາຊົມວິວບັນຍາກາດດີໆເນາະ. ເຮົາໄປເບິ່ງທາງຂ້າງນະ. ນີ້ມັນຈະເປັນຂົວເກົ່າເນາະ ເພາະວ່ານີ້ມັນເປັນຂົວຂ້າມໄປ ເຮົາຊິຂ້າມ ຍ່າງຂ້າມຂົວນີ້ ແຕ່ວ່າຕອນນີ້ມັນນ້ຳພັດ ຊ່ວງຝົນ ນ້ຳພັດຂົວໄປເລີຍເນາະ ເຮົາຂ້າມໄປບໍ່ໄດ້ ແລ້ວເຮົາກໍຊິມາເກືອປາຢູ່ລຸ່ມນີ້ ປາກໍຊິມີແຕ່ປາໃຫຍ່ໆເນາະ ຫົວອາຫານເຮົາກໍຊື້ມາແລ້ວເນາະ ເພາະວ່າຖົງໜຶ່ງມັນຊິ 5,000 ກີບ ຫົວອາຫາໂອ້ ປາດຸກໃຫຍ່ ປາດຸກໃຫຍ່. ປາຊິມີແຕ່ໂຕໃຫຍ່ໆ ນີ້ໆ ເຮົາຊິໃຫ້ມັນມາກິນຢູ່ໃກ້ໆ ມາໆໆ ມັນຢ້ານ ມັນຊິບໍ່ເຂົ້າມາ. ໄປເບິ່ງເຮືອນແຕ່ລະຊົນເຜົ່າເນາະ ນີ້ ມາຊົນເຜົ່າ ມາຊົນເຜົ່າ ມາແຕ່ລະຊົນເຜົ່າ. ຈະເປັນບ້ານເຜົ່າກະຕູ ຈະເປັນແບບນີ້. ສະບາຍດີ ຊາວບ້ານຊົນເຜົ່າກະຕູເພິ່ນຖາມເນາະ. ເຮືອນນີ້ຈະເປັນເຮືອນເຜົ່າແງະເນາະ ເຮືອນເຜົ່າແງະ. ເຮົາກໍມາຮອດເຮືອນເສົາດຽວເນາະ ຢູ່ນ້ຳຕົກຕາດຊິມີເຮືອນເສົາດຽວນຳເນາະ. ນີ້ ດຽວເຮົາຂຶ້ນໄປເບິ່ງເນາະວ່າມີຫຍັງຢູ່ເທິງ ວ່າເຂົາເຮັດແນວໃດ. ຊິມີຫົວຄັນໄດແຕ່ລະຂັ້ນ ອ້ອມຕົ້ນໄມ້ຂຶ້ນເດີ ເດ້ ເຮົາກໍຊິຂຶ້ນຕາມຫົວຄັນໄດ. ນີ້ ທາງໃນກໍຊິເປັນແບບນີ້ເນາະ ກໍຊິບໍ່ກວ້າງປານໃດເນາະ ສ່ຳເຮືອນເສົາດຽວ. ເຮືອນເຜົ່າກະດ່ຽງເນາະ ຈະເປັນແບບນີ້. ຕໍ່ໄປເຮົາ ມາຟັງພໍ່ເຖົ້າເພິ່ນດີດພິນກັນເນາະ. ໄປເລີຍ. ຟັງພໍ່ເຖົ້າລາວ. ໂດຍ. ລົມຊາວ. ຮະ? ນີ້ ລົມຊາວ. ລົມຊາວແບບນັ້ນ ເຮົາແບບວ່າຕໍ່ໄປລົມຊາວ. ສຽງ